ຕຸກຕາຄົງຈະບ້າໄປແລ້ວ ຖ້າຫາກວ່າຕຸກຕາບໍ່ມີທຳມະຂອງພະພຸດທະອົງ ທີ່ເພິ່ນໄດ້ຮັບການຖ່າຍທອດຈາກຄູບາອາຈານທີ່ເຮົາເຄົາລົບມາ ແລ້ວເຮົາໄດ້ໄປຟັງ ໄປຮຽນ ໄປສຶກສາ ໄປເບິ່ງ ຕຸກຕາຄົງຈະບ້າ. ເປັນຫຍັງຈຶ່ງວ່າຈະບ້າ? ມະນຸດທຸກຄົນນີ້ນະ ເກີດມາລ້ວນແລ້ວແຕ່ມີຄວາມທຸກ ທຸກຫຼາຍທຸກໜ້ອຍສ່ຳໃດ ກໍວ່າກັນໄປຕາມອະລິຍະບົດ ແຕ່ທຸກແນ່ໆ. ແລະ ຍິ່ງເສັ້ນທາງທີ່ຕຸກຕາຍ່າງມານີ້ເນາະ ມັນເປັນເສັ້ນທາງຂອງການຂຶ້ນມາຢູ່ຈຸດທີ່ມັນທ້າທາຍຕົວເອງ ທ້າທາຍຫຼາຍໆຢ່າງໃນເລື່ອງຂອງຄົນເບິ່ງເຂົ້າມາ. ເຮົາຂຶ້ນມາຢູ່ໃນຈຸດທີ່ສູງ ວ່າຊີ້ຊະ. ສູງໃນທີ່ນີ້ຕຸກຕາບໍ່ໄດ້ໝາຍຄວາມວ່າຕຸກຕານີ້ດັງທີ່ສຸດໃນລາວ ບໍ່ແມ່ນນະ, ແຕ່ຕຸກຕາກະພໍທີ່ຈະມີຊື່ສຽງໃນຈຸດໜຶ່ງຂອງຄຳວ່າເປັນຄູຕຸກຕາ. ຊຶ່ງຈຸດເນີ້ຍມັນມີຄວາມກົດດັນຫຼາຍດ້ານ ຫຼາຍດ້ານເຫຼືອເກີນ, ບໍ່ວ່າຈະເປັນເລື່ອງຄວາມຄາດຫວັງຂອງນັກຮຽນທີ່ເຂົ້າມາ ທີ່ຄາດຫວັງວ່າຢາກທີ່ຈະໄດ້ຜົນຮັບຫຍັງແດ່ກັບເຮົາ. ສອງ ຄວາມຄາດຫວັງຂອງທີມງານທີ່ມີຕໍ່ເຮົາ ທີ່ເຮົາເປັນບໍລິສັດເນາະ, ເຮົາຕ້ອງພາທີມງານເຮົາເນີ້ຍໃຫ້ເຕີບໂຕຂຶ້ນໄປ. ສາມ ຄວາມຄາດຫວັງຈາກຕົວເອງ ທີ່ເຮົາຢາກທີ່ຈະເກັ່ງຂຶ້ນ, ຢາກຈະໃຫ້ໂຕເຮົາເອງນີ້ພາທຸກຄົນໄປໃນທາງທີ່ຖືກຕ້ອງ. ສີ່ ກິເລດທີ່ໃນໂຕເຮົາເອງທີ່ມັນສູ້ກັບກິເລດດ້ານມືດກັບດ້ານສະຫວ່າງຂອງເຮົານີ້ ມັນຕີກັນຢູ່ຕະຫຼອດ. ສະນັ້ນ ໃນຈຸດນີ້ ມັນເຮັດໃຫ້ຕຸກຕາຮູ້ສຶກວ່າ ຫຼາຍປີທີ່ຕຸກຕາຍ່າງຢູ່ໃນເສັ້ນທາງຂອງຄຳວ່າອອນລາຍນີ້ນະ, ຖ້າຕຸກຕາບໍ່ມີທຳມະຂອງພະພຸດທະອົງນີ້ ຕຸກຕາຄົງຈະບ້າໄປແລ້ວ, ຄົງຈະຄຽດຈົນເປັນໂລກມະເຮັງ, ຈົນເປັນໂລກຮ້າຍໄປແລ້ວ ຖ້າຫາກວ່າຕຸກຕາບໍ່ເອົາທຳມະມາສວມໃສ່ຈິດໃສ່ໃຈ ເພື່ອພັດທະນາຫົວໃຈຂອງຕົວເອງໄດ້ຫັ້ນນະ. ແຕ່ເຈົ້າອາດຈະບໍ່ຄ່ອຍໄດ້ເຫັນວ່າຕຸກຕາມາເລົ່າເລື່ອງອີ່ຫຍັງກ່ຽວກັບທຳມະອີ່ຫຍັງມາກມາຍ. ຕຸກຕາຕ້ອງເວົ້າວ່າຕຸກຕາຍັງບໍ່ມີຄວາມສາມາດທີ່ຈະມາເລົ່າໃນເລື່ອງທຳມະເພື່ອສອນຄົນນັ້ນຄົນນີ້. ຕຸກຕາຍັງແຄ່ຮຽນຮູ້ແລ້ວກໍເອົາມາພັດທະນາຂ້າງໃນຫົວໃຈຂອງຕຸກຕາພຽງຜູ້ດຽວກ່ອນ. ຕຸກຕາຍັງບໍ່ກ້າເວົ້າ ບໍ່ກ້າສອນໃນເລື່ອງທີ່ຕຸກຕາກະຍັງບໍ່ເກັ່ງ. ອັນນີ້ຄືຕົວຂອງຕຸກຕາ. ຖ້າອັນໃດທີ່ຕຸກຕາພໍເປັນແລ້ວ ພໍເອົາໂຕລອດໄດ້ແລ້ວ ເກັ່ງແລ້ວຫັ້ນ ຕຸກຕາຈຶ່ງຈະເອົາມາຖ່າຍທອດ. ສະນັ້ນ ມື້ນີ້ແມ່ນໃຜກະຢ່າທີ່ເຈີຄວາມທຸກກັບເລື່ອງຊີວິດ ເລື່ອງເງິນ ເລື່ອງຄວາມຮັກ ເລື່ອງຫຍັງກະຢ່າ, ສຶກສາທຳມະ ມັນຈະຊ່ອຍເຈົ້າໄດ້, ມັນຈະເຮັດໃຫ້ເຈົ້ານີ້ຢູ່ກັບປັດຈຸບັນໄດ້ເປັນ. ຄືຂອງຕຸກຕາເນາະ, ນັກຮຽນນີ້ນະ ມາຮຽນກັບເຮົານີ້ ບາງຄົນນີ້ກະກະຕືລືລົ້ນ, ບາງຄົນກະບໍ່ກະຕືລືລົ້ນ. ເຮົານີ້ຈະເອົາໂຕເຮົານີ້ນະ ໄປຢູ່ໃນຈຸດທີ່ວ່າເຮົາຢາກໃຫ້ເຂົາໄດ້ດີ, ເຮົາຢາກໃຫ້ເຂົາກະຕືລືລົ້ນ. ເຮົານີ້ນະ ພະຍາຍາມເວົ້າ, ພະຍາຍາມດຶງ, ພະຍາຍາມຫຍັງ, ແລ້ວບາງທີເຂົາບໍ່ໄດ້ເປັນຢ່າງທີ່ເຮົາຢາກໃຫ້ເປັນນະ, ທຸກ, ທຸກ, ຄຽດ, ຄຽດ. ແຕ່ກ່ອນນະ ມັນມີຄວາມຍຶດໝັ້ນຖືໝັ້ນໃນການທີ່ເຮົາຢາກໃຫ້ເປັນ, ຢາກໃຫ້ໄດ້, ຢາກໃຫ້ມີ, ຢາກໃຫ້ໄດ້ດັ່ງໃຈເຮົານະ, ມັນເປັນໄປບໍ່ໄດ້. ແຕ່ກ່ອນນີ້ຕຸກຕາຄຽດຈົນນອນບໍ່ຫຼັບເດ້ ໃນເລື່ອງຄົນວ່າຊີ້ຊະ, ສ່ວນຫຼາຍແມ່ນເລື່ອງຄົນ, ທີມງານຄືກັນ. ຄືບາງທີອະ ເຮົາເນີ້ຍຝຶກໂຕມາ, ຝຶກມາຫຼາຍພຽງພໍ, ເຮົາເໝືອນເພັດທີ່ມັນຖືກເຈຍລະໄນ, ຖືກຄວາມຮ້ອນເຈຍລະໄນ, ອັດບົດ, ອັດບົດຈົນອີ່ຫຍັງເຂົ້າມາ ເຮົາກໍຮູ້ສຶກວ່າຊິວແລ້ວໃນເລື່ອງບັນຫາຫັ້ນນະ. ເຮົາກໍເລີຍຄິດວ່າຢາກໃຫ້ຄົນອື່ນເນີ້ຍໄດ້ຄືເຮົາ, ເປັນຄືເຮົາ, ແຂງແກ່ງຄືເຮົາຊີ້ນະ. ເຮົາເນີ້ຍເຮັດໃຫ້ຕົວເອງແຂງໄດ້ແລ້ວ, ແຕ່ເຮົາຈະໄປຄາດຫວັງຄົນອື່ນແຂງຄືເຮົານີ້ ເປັນໄປໄດ້ຍາກ. ຕຸກຕາຄຽດຈົນນອນບໍ່ຫຼັບ, ຄຽດຈົນແບບກິນເຂົ້າບໍ່ລົງກໍມີ ຊ່ວງກ່ອນໆທີ່ຕຸກຕາເປັນ. ພໍມາຫຼັງໆນີ້ຕຸກຕາແບບເຂົ້າໃຈຊີວິດຫຼາຍຂຶ້ນວ່າ ບໍ່ວ່າຈະເປັນທີມງານ, ນ້ອງໆ ຫຼື ນັກຮຽນ, ແມ່ນໃຜກະຢ່າທີ່ເຂົາບໍ່ສາມາດທີ່ຈະຍ່າງໃນເສັ້ນທາງທີ່ມັນ ຄຳວ່າເພັດເຂົາຍ່າງກັນນີ້ນະ, ບໍ່ຈຳເປັນ. ແມ່ນໃຜກະຢ່າທີ່ເຂົາບໍ່ພະຍາຍາມກະຕືລືລົ້ນໃສ່ຊີວິດຂອງເຂົາເອງ, ເຮົາລາກເຂົາບໍ່ໄດ້. ເຮົາອາດຈະລາກໄດ້ແຄ່ບາງຊ່ວງ, ແຕ່ວ່າເຂົາຕ້ອງເປັນຄົນພະຍາຍາມບືນຂຶ້ນມາ ແລະ ໃຫ້ເຮົາເນີ້ຍດຶງເຂົາ, ຄອຍດຶງໃນຈຸດທີ່ເຂົາຕິດ. ແຄ່ນັ້ນ, ຊັ້ນເຮົາເນີ້ຍ ເຮົາຈະຕາຍ. ຄູເຂົ້າໃຈໃນຄວາມຍຶດໝັ້ນຖືໝັ້ນຕົງນີ້, ຄູເອົາຕົງນີ້ອອກຈາກໃຈ. ມັນເຮັດໃຫ້ຕຸກຕາເບົາຂຶ້ນຫຼາຍ. ທຸກມື້ນີ້ນະ, ທີມງານຄືກັນ, ແມ່ນໃຜກະຢ່າເຂົ້າມາເຮັດວຽກກັບຕຸກຕາ, ແລ້ວເຈົ້າຈະອອກໄປຈາກຂ້ອຍ, ເຈົ້າຈະບໍ່ຢູ່ກັບຂ້ອຍ, ຄູຊິວມາກ. ແຕ່ກ່ອນນີ້ຄູຍຶດໝັ້ນຖືໝັ້ນ, ຢາກໃຫ້ຄົນນີ້ໄດ້ຈັ່ງຊັ້ນ, ວາງແຜນໃຫ້ຄົນນີ້ໃຫ້ລາວໄດ້ລາຍໄດ້ແບບນີ້, ວາງແຜນໃຫ້ ຢາກໃຫ້ລາວມີເງິນເກັບແບບນັ້ນ, ຢາກໃຫ້ມີຄຳອັນນີ້, ແຕ່ສິ້ນປີມາຢາກໃຫ້ມີຄຳແບບນັ້ນແບບນີ້. ດຽວນີ້ຄູບໍ່ຂະໜາດນັ້ນ, ເພາະວ່າຄູຮູ້ສຶກວ່າບາງຄົນເຂົາບໍ່ໄດ້ຢາກໄດ້ຢ່າງທີ່ເຮົາຢາກໃຫ້. ຄູກໍຍັງທຸ່ມເທກັບທີມງານກັບອີ່ຫຍັງຄືເກົ່າ, ແຕ່ຄູບໍ່ໄດ້ຄາດຫວັງວ່າເຂົາຊິເປັນຢ່າງທີ່ເຮົາຢາກໃຫ້ເປັນ. ຖ້າເຂົາເປັນໄດ້ ຍິນດີ, ແຕ່ເຂົາເປັນບໍ່ໄດ້ ບໍ່ເປັນຫຍັງ. ຄູເປັນແບບນີ້ໄປເລີຍ ຕັ້ງແຕ່ຄູເຂົ້າໃຈເລື່ອງທຳມະ ແລ້ວກໍໄດ້ຮັບບົດຮຽນຫຼາຍໆຢ່າງກ່ຽວກັບຊີວິດ. ສະນັ້ນ ມື້ນີ້ແມ່ນໃຜທີ່ເປັນທີມງານຄູ ຫຼືວ່າເປັນນັກຮຽນຄູ ເຈົ້າຕ້ອງສຶກສາ ເຈົ້າຕ້ອງພັດທະນາ ເຈົ້າຕ້ອງສູ້ກັບຊີວິດຕົວເອງ ເຈົ້າຈຶ່ງຈະເຕີບໂຕໄດ້ ແລະ ຄູຕຸກຕາຢູ່ນີ້ ຄູຈະດຶງທຸກຄົນທີ່ຢາກຈະໃຫ້ຄູດຶງ ຄູຈະຊ່ອຍທຸກຄົນທີ່ຢາກຈະໃຫ້ຄູຊ່ອຍ ແຕ່ຖ້າໃຜທີ່ບໍ່ຊ່ອຍຕົວເອງ ຄູກໍຊ່ອຍບໍ່ໄດ້. ເຮົາຕ້ອງຂະຫຍັນໃສ່ຕົວເອງ ເພາະວ່າບໍ່ມີໃຜລາກເຮົາໄດ້ທັງຊີວິດເນາະ. ສຳລັບຄລິບນີ້ ຄູກໍມາແຊປະມານນີ້. ຈຸດໃຫຍ່ໃຈຄວາມສຳຄັນຂອງມັນຄືເລື່ອງທຳມະ. ເຮົາວາງໄດ້ ເຮົາປົງໄດ້ ຊີວິດເຮົາຈະເປັນສຸກຂຶ້ນຫຼາຍເນາະ. ສຳລັບຄລິບນີ້ຄູລາໄປກ່ອນ ແລ້ວເຈີກັນໃໝ່ໃນຄລິບໜ້າ. ສະບາຍດີ.